ເກີດເຫດຊາຍໜຸ່ມທຳທ່າມາຊື້ລົດຈັກ, ຫຼັງຈາກນັ້ນຂໍທົດລອງຂັບລົດຈັກລອງເບິ່ງ, ແຕ່ສຸດທ້າຍໄດ້ຂັບລົດຈັກຄັນດັ່ງກ່າວຫຼົບໜີໄປເລີຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເຫດການທີ່ໄວລຸ້ນຊາຍຄົນໜຶ່ງທີ່ໄດ້ມາຊື້ລົດຈັກເນາະ, ທຳທ່າມາຊື້ລົດຈັກ, ຫຼັງຈາກນັ້ນໄດ້ຂໍທົດລອງຂັບລົດຈັກລອງເບິ່ງ, ແຕ່ວ່າສຸດທ້າຍໄດ້ຂັບລົດຈັກຄັນດັ່ງກ່າວຫຼົບໜີໄປເລີຍ, ກໍຄືການລັກຊັບເຊິ່ງໜ້າ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ Vientiane Police News. ເຈົ້າໜ້າທີ່ຕຳຫຼວດວິຊາສະເພາະກອງບັນຊາການ ປກສ ເມືອງໂພນໂຮງ ແຂວງວຽງຈັນ ໄດ້ຮັບແຈ້ງຄວາມຈາກເຈົ້າຂອງຊັບວ່າ ມີຄົນບໍ່ດີມາຂໍຂັບຂີ່ລົດຈັກລອງເບິ່ງ, ຫຼັງຈາກນັ້ນໄດ້ຂັບຂີ່ລົດຈັກຄັນດັ່ງກ່າວຫຼົບໜີໄປເລີຍ. ຈາກນັ້ນເຈົ້າໜ້າທີ່ຕຳຫຼວດວິຊາສະເພາະຈຶ່ງໄດ້ລົງກວດກາຕົວຈິງ, ຜ່ານການເກັບກຳຂໍ້ມູນ ແລະ ສືບຫາ ເຫັນວ່າມີມູນຄວາມຈິງແທ້, ເຈົ້າໜ້າທີ່ຕຳຫຼວດສາມາດທີ່ຈະຂຶ້ນເປົ້າໝາຍພ້ອມກັກຕົວໄດ້ໜຶ່ງຄົນ, ຊື່ທ້າວ ບອບບີ້ ອາຍຸ 21 ປີ, ເປັນປະຊາຊົນບ້ານນ້ຳແຈ້ງ ເມືອງໂພນໂຮງ ແຂວງວຽງຈັນ, ກັກຕົວໄດ້ໃນຄ່ຳວັນທີ 12 ຕຸລາ 2025 ໃນຂໍ້ກ່າວຫາກໍຄືການສໍ້ໂກງຊັບປະເພດລົດຈັກ ມາດຳເນີນການສືບສວນສອບສວນຕາມກົດໝາຍຂອງລາວ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ວິຊາສະເພາະ, ທ້າວ ບອບບີ້ ໄດ້ໃຫ້ການຮັບສາລະພາບວ່າ ໃນຄ່ຳວັນທີ 7 ຕຸລາ 2025 ຜູ້ກ່ຽວແມ່ນໄດ້ເຫັນເຟສບຸກຂອງກຸ່ມຊື້ຂາຍລົດຈັກຍີ່ຫໍ້ Honda X-Max. ພາຍຫຼັງເຫັນແນວນັ້ນ, ຜູ້ກ່ຽວຈຶ່ງໄດ້ໄປທັກຫາວ່າສົນໃຈຈະຊື້ລົດ, ແລ້ວເຈົ້າຂອງລົດແມ່ນໄດ້ຂໍເບີໂທຕິດຕໍ່. ຈາກນັ້ນຕົກລົງໃນວັນທີ 12 ຕຸລາ 2025 ເຈົ້າຂອງລົດ X-Max ໄດ້ໂທລະສັບມາຫາຜູ້ກ່ຽວວ່າ ຈະອອກມາເບິ່ງລົດ ພ້ອມທັງນັດໝາຍສະຖານທີ່ແມ່ນຢູ່ບ້ານບໍ່ໂອ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ພໍໄປຮອດສະຖານທີ່ນັດໝາຍ, ເຈົ້າຂອງລົດແມ່ນໄດ້ຈູງລົດອອກມາໃຫ້ຜູ້ກ່ຽວເບິ່ງແລ້ວ ໄດ້ຕົກລົງລາຄາຢູ່ທີ່ 44 ລ້ານກີບ. ໃນຂະນະດຽວກັນນັ້ນ, ຜູ້ກ່ຽວແມ່ນໄດ້ຂໍລອງຂັບຂີ່ລົດເບິ່ງກ່ອນ, ແຕ່ເຈົ້າຂອງລົດໄດ້ພາຜູ້ກ່ຽວຂີ່ລົດລອງເບິ່ງ, ໂດຍແມ່ນເຈົ້າຂອງລົດເປັນຄົນຂັບ, ສ່ວນຜູ້ກ່ຽວເປັນຄົນຊ້ອນ. ພໍທົດລອງແລ້ວ, ຜູ້ກ່ຽວຈຶ່ງຢາກຈະຂໍລອງຂັບຂີ່ດ້ວຍຕົນເອງແລ້ວ ກະເຈົ້າຂອງລົດກໍຄືຕົກລົງ. ຫຼັງຈາກນັ້ນຜູ້ກ່ຽວກໍໄດ້ຂັບຂີ່ລົດຄັນດັ່ງກ່າວ ແລ້ວຂັບຫຼົບໜີໄປເລີຍ. ເຊິ່ງທ້າວ ບອບບີ້ ໄດ້ເອົາລົດຈັກຄັນດັ່ງກ່າວໄປເຊື່ອງໄວ້ຢູ່ຫ້ອງແຖວຢູ່ບ້ານຄຳຮຸ່ງ ເມືອງໄຊທານີ ນະຄອນຫຼວງວຽງຈັນ. ຕົກມາຮອດວັນທີ 11 ຕຸລາ 2025 ຜູ້ກ່ຽວຈຶ່ງໄດ້ຂັບຂີ່ລົດຄັນດັ່ງກ່າວ ມຸ່ງໜ້າໄປບ້ານນ້ຳແຈ້ງ ເມືອງໂພນໂຮງ ແຂວງວຽງຈັນ. ຈຸດປະສົງແມ່ນເອົາລົດຄັນດັ່ງກ່າວໄປເຊື່ອງໄວ້ບ່ອນໃໝ່ ຍ້ອນເຫດຜົນວ່າເຫັນເຈົ້າຂອງລົດເອົາເລື່ອງລາວການລັກລົດລົງໃນເຟສບຸກ ເພື່ອປະກາດຕາມຫາລົດ ແລະ ກະໂຈນ. ພໍຮອດເວລາ 12 ໂມງ, ຄົນບ້ານດຽວກັນກັບທ້າວ ບອບບີ້ ໄດ້ສົ່ງຂໍ້ຄວາມມາຖາມຜູ້ກ່ຽວວ່າ ລົດຄັນທີ່ເອົາມາບ້ານນີ້ ເຂົາເຈົ້າກຳລັງປະກາດຊອກຫາ, ບໍ່ແມ່ນໄປລັກລົດເຂົາມາບໍ? ເປັນຄຳຖາມຈາກໝູ່ຂອງທ້າວ ບອບບີ້ ທີ່ຢູ່ບ້ານດຽວກັນ. ພໍມາຮອດເວລາ 17 ໂມງ, ຜູ້ກ່ຽວຈຶ່ງໄດ້ເອົາລົດຄັນດັ່ງກ່າວໄປຊຸກເຊື່ອງໄວ້ຢູ່ປ່າເຂດບ້ານນ້ຳແຈ້ງ ເມືອງໂພນໂຮງ ແຂວງວຽງຈັນ. ພໍຮອດເວລາປະມານ 20 ໂມງ, ຜູ້ກ່ຽວຈຶ່ງໄດ້ໄປບ່ອນເຊື່ອງລົດໄວ້ ເພື່ອຈະເອົາລົດອອກໄປເຊື່ອງຢູ່ບ່ອນໃໝ່ອີກ. ພໍເຂົ້າໄປຮອດຈຸດເຊື່ອງລົດ, ຈຶ່ງຖືກເຈົ້າໜ້າທີ່ເຂົ້າມາກັກຕົວ ມາດຳເນີນຄະດີຕາມລະບຽບກົດໝາຍ. ເຈົ້າໜ້າທີ່ຍັງໃຫ້ຮູ້ຕື່ມອີກວ່າ ລົດຈັກຄັນດັ່ງກ່າວ ທາງເຈົ້າໜ້າທີ່ແມ່ນໄດ້ມອບຄືນໃຫ້ກັບເຈົ້າຂອງເດີມເປັນທີ່ຮຽບຮ້ອຍ. ຕໍ່ກັບເຫດການດັ່ງກ່າວ, ທາງເຈົ້າໜ້າທີ່ຮຽກຮ້ອງມາໃຫ້ພໍ່ແມ່ປະຊາຊົນ, ພະນັກງານລັດຖະກອນ ທຸກຊັ້ນຄົນໃນສັງຄົມ ຈົ່ງໄດ້ມີສະຕິລະວັງຕົວຕໍ່ກົນອຸບາຍຂອງກຸ່ມຄົນບໍ່ຫວັງດີ, ໃຊ້ທຸກເລ່ຫຼ່ຽມ ຄືຄະດີສໍ້ໂກງຊັບລາຍນີ້, ລອງຂັບຂີ່ລົດວ່າຈະຊື້ ແລ້ວຂັບໜີໄປເລີຍ. ສະນັ້ນ ກ່ອນຈະຊື້ ຫຼືວ່າຂາຍ ຫຼືວ່າມີຄົນແປກໜ້າມາຖາມຊື້ ຫຼືວ່າຖາມຢືມສິ່ງຂອງມີຄ່າ, ຄວນມີສະຕິລະວັງຕົວຂຶ້ນຕື່ມ ເພື່ອຫຼີກລ່ຽງການຕົກເປັນເປົ້າໝາຍຂອງກຸ່ມຄົນບໍ່ດີ. ພ້ອມນັ້ນ ເຈົ້າໜ້າທີ່ຕຳຫຼວດຍັງໄດ້ຮຽກຮ້ອງໃຫ້ປະຊາຊົນບັນດາເຜົ່າທຸກຄົນ ເມື່ອມີຄົນມາຂາຍລົດຈັກທີ່ມີລາຄາຖືກ ແລະ ກະເອກະສານບໍ່ຄົບ ຫຼືວ່າລາຄາຖືກກວ່າປົກກະຕິ ແມ່ນໃຫ້ແຈ້ງເຈົ້າໜ້າທີ່ຕຳຫຼວດທັນທີ ຫຼືວ່າພາກສ່ວນທີ່ກ່ຽວຂ້ອງ ແລະ ທີ່ສຳຄັນບໍ່ຄວນຊື້ຢ່າງເດັດຂາດ. ຖ້າແມ່ນວ່າໄດ້ຊື້ ຈະຖືກລົງໂທດຕາມກົດໝາຍຂອງບ້ານເມືອງຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນ ກໍຄືໄປລອງລົດຈັກ ແລ້ວກໍຂັບອອກໄປເລີຍ ກໍຄືລັກຊັບເຊິ່ງໜ້າເນາະ. ຄະດີລັກສະນະແບບນີ້ກໍມີໃຫ້ເຫັນຖີ່ຂຶ້ນເລື້ອຍໆ ແມ້ແຕ່ຢູ່ຮ້ານຂາຍລົດກໍຍັງເຈີມາແລ້ວເນາະ ສຳລັບການລອງລົດແລ້ວຂັບໄປເລີຍ. ມີຂ່າວໜຶ່ງທີ່ວ່າໂດ່ງດັງກ່ອນໜ້ານີ້ ກໍຄືມີຜູ້ຊາຍຄົນໜຶ່ງພາຜູ້ສາວໄປຊື້ລົດ ຫຼັງຈາກນັ້ນຂໍລອງຂັບລົດ ແລ້ວກໍຂັບລົດອອກຈາກຮ້ານ ແລ້ວກໍໜີໄປເລີຍ ແລ້ວກໍຖິ້ມຜູ້ສາວໄວ້ຢູ່ຮ້ານ ໄດ້ກາຍເປັນຂ່າວໂດ່ງດັງໃນຊ່ວງທີ່ຜ່ານມາເນາະ. ເຊິ່ງວ່າເຫດການລັກຊັບເຊິ່ງໜ້ານີ້ກໍຖືວ່າມີຂ່າວໃຫ້ອ່ານຢູ່ເລື້ອຍໆເນາະ ກໍຖືວ່າເກີດຂຶ້ນຖີ່ຂຶ້ນ. ອັນນີ້ຈົບໄປສຳລັບເລື່ອງຂອງການລັກລົດ, ບາດນີ້ມາເລື່ອງຂອງຄາດຕະກຳເນາະ. ເລື່ອງຂ່າວຄາດຕະກຳນີ້ກໍຖືວ່າເກີດຂຶ້ນຫຼາຍສຳລັບໃນສັງຄົມເຮົາຊ່ວງນີ້ ກໍຄືມັນຄ່ອນຂ້າງຖີ່ ເພາະວ່າມື້ກ່ອນນີ້ກໍອ່ານໄປເລື່ອງຂອງຄາດຕະກຳຢູ່ທີ່ເມືອງລະມາມ ແຂວງເຊກອງ, ມາມື້ນີ້ຢູ່ທີ່ແຂວງອຸດົມໄຊເນາະ ກໍຄືເຫດຄາດຕະກຳເນື່ອງຈາກວ່າເມົາຢາບ້າ ແລ້ວກໍລົງມືຄາດຕະກຳ ແລ້ວກໍມີຜູ້ເສຍຊີວິດໜຶ່ງຄົນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈໂທລະໂຄ່ງ. ເຫດການເບື້ອງຕົ້ນໃນເວລາປະມານ 11 ໂມງ 30 ນາທີ ຂອງວັນທີ 5 ມັງກອນ 2026 ເຈົ້າໜ້າທີ່ຕຳຫຼວດ ປກສ ແຂວງອຸດົມໄຊ ໄດ້ຮັບແຈ້ງເຫດຈາກພົນລະເມືອງດີວ່າ ເກີດມີການຄາດຕະກຳຢູ່ເຂດບ້ານພູຂຽວ ເມືອງໄຊ ແຂວງອຸດົມໄຊ. ເຈົ້າໜ້າທີ່ພະແນກສືບສວນສອບສວນ ປກສ ແຂວງອຸດົມໄຊ ຈຶ່ງໄດ້ແຕ່ງຕັ້ງພະນັກງານໂດຍສົມທົບກັບອົງການປົກຄອງບ້ານ ແລະ ກໍພາກສ່ວນທີ່ກ່ຽວຂ້ອງ ລົງກວດກາຊັນນະສູດຈຸດເກີດເຫດ ພົບວ່າມີມູນຄວາມຈິງແທ້ ແລະ ສາມາດທີ່ຈະກັກຕົວຜູ້ກໍ່ເຫດໄດ້ໜຶ່ງຄົນ ຊື່ທ້າວ ຫຸມເພັງ ຫຼໍ່ ອາຍຸ 31 ປີ ອາຊີບວ່າງງານ ຢູ່ບ້ານນາແສນຄຳ ເມືອງໄຊ ແຂວງອຸດົມໄຊ, ປັດຈຸບັນພັກເຊົາຢູ່ບ້ານພູຂຽວ ເມືອງໄຊ ແຂວງອຸດົມໄຊ. ໃນສະຖານທີ່ເກີດເຫດພົບສົບຜູ້ເສຍຊີວິດໜຶ່ງຄົນ ຊື່ນາງ ລີທໍ ອາຍຸ 50 ປີ ອາຊີບປະຊາຊົນ ຢູ່ບ້ານພູຂຽວ ເມືອງໄຊ ແຂວງອຸດົມໄຊ. ຜ່ານການເກັບກຳຊັນນະສູດພາກເຫດການຕົວຈິງຂອງເຈົ້າໜ້າທີ່ ໄດ້ພົບເຫັນວ່າມີມີດດ້າມຍາວ 44 ເຊັນ ຈຳນວນໜຶ່ງດວງທີ່ໃຊ້ໃນການກໍ່ເຫດ. ຜູ້ເສຍຊີວິດມີຮ່ອງຮອຍບາດແຜຖືກຟັນດ້ວຍຂອງມີຄົມຈຳນວນໜຶ່ງຈຸດ ຢູ່ບໍລິເວນງ່ອນດົ້ນ ຫຼືວ່າທ້າຍທອຍ. ສ່ວນສາເຫດ ແລະ ກະແຮງຈູງໃຈໃນການລົງມືກໍ່ເຫດໃນຄັ້ງນີ້ ທາງເຈົ້າໜ້າທີ່ພວມເລັ່ງສືບສວນສອບສວນເພື່ອຂະຫຍາຍຜົນ ແລະ ດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນ ກໍຄືເມົາຢາເສບຕິດ ແລ້ວກະລົງມືຄາດຕະກຳ, ແຕ່ບໍ່ແນ່ໃຈວ່າຜູ້ທີ່ເສຍຊີວິດນີ້ມີຄວາມກ່ຽວຂ້ອງກັນແນວໃດເນາະ, ເພາະວ່າໜ້າຈະແມ່ນຄົນຢູ່ໃກ້ຄຽງກັນເນາະ, ໜ້າຈະແມ່ນຊົນເຜົ່າລາວສູງ ສັງເກດຈາກນາມສະກຸນຂອງເຂົາເຈົ້າເນາະ. ທຸກວັນນີ້ຄົນລາວເຮົາຂ້າກັນງ່າຍກວ່າເມື່ອກ່ອນເນາະ, ກໍຄືມີຂ່າວຄາດຕະກຳເກີດຂຶ້ນເລື້ອຍໆ. ມື້ວານນີ້ກໍອ່ານຂ່າວໄປ ກໍຄືອ້າຍເຂີຍແທ້ໆເນາະ ກໍຄືຂ້ານ້ອງເມຍ ຫຼັງຈາກທີ່ວ່າໃຫ້ນ້ອງເມຍໄປສົ່ງຢູ່ສວນເນາະ. ອັນນີ້ກໍຄືເກີດຂຶ້ນມື້ວານນີ້, ມາມື້ນີ້ກໍມີເຫດຄາດຕະກຳອີກແລ້ວ. ການຂ້າກັນໃນຄອບຄົວ ຫຼືວ່າເຄືອຍາດນີ້ມັກຈະເຫັນຖີ່ຫຼາຍຂຶ້ນເນາະ, ໂດຍສະເພາະເລື່ອງຂອງຄວາມຂັດແຍ່ງ, ຄວາມຫຶງຫວງຫຍັງຕ່າງໆໃນຄອບຄົວ ຖືວ່າມີໃຫ້ເຫັນ ຫຼັງໆມານີ້ກໍອ່ານຖີ່ຂຶ້ນ. ການໃຊ້ຄວາມຮຸນແຮງ ຫຼືວ່າໃຊ້ຄວາມຮຸນແຮງໃນການຕັດສິນບັນຫາ ບໍ່ແມ່ນທາງອອກທີ່ດີ ແລະ ກໍມັກຈະຈົບລົງບໍ່ຄ່ອຍດີປານໃດເນາະ, ສ່ວນຫຼາຍຈະເປັນເລື່ອງເສົ້າສະຫຼາຍກວ່າ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລ້ວຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ທ່ານໃດທີ່ມັກດື່ມເຫຼົ້າດື່ມເບຍໜັກໆ ຢ່າລືມປົກປ້ອງຕັບ ແລະ ຟື້ນຟູເຊວຕັບແບບເລັ່ງດ່ວນ ດ້ວຍຜະລິດຕະພັນ ດີພລັສ ໂຕນີ້ແກ້ເມົາຄ້າງໃນໂຕ ມີເກັບເງິນປາຍທາງ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍຍະລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.